າເນາະ ຖ້າວ່າເຫັນວ່າຕະຫຼາດເນາະ ເລີ່ມຕິດໄຊເວຫຼາຍ ຫຼືວ່າຜ່ານ ຢູ່ໃນຊ່ອງຂອງໄຊເວຫຼາຍເນາະ ກໍບໍ່ຕ້ອງຢູ່ດົນເນາະ. ຖ້າວ່າເຮົາຢູ່ດົນກໍຄືວ່າແຫຼະເນາະ ຈາກທີ່ກຳໄລກໍອາດຈະເຮັດໃຫ້ລາຄາຜັນຜວນໄປ ການລົງທຶນຂອງເຮົາກໍອາດຈະພາດເນາະ ຫຼືວ່າລາຄານັ້ນປັບປ່ຽນແລ້ວເນາະ ກໍອາດຈະເຮັດໃຫ້ເຮົາຂາດທຶນຫັ້ນນະ. ສະນັ້ນເນາະ ເວລາທີ່ວ່າເຂົ້າກໍພະຍາຍາມເນາະ ເນັ້ນເອົາແດ່ ເພື່ອຜົນກຳໄລຂອງເຮົາເນາະ. ໂອເຄທຸກຄົນເນາະ ມາ ດຽວມາເບິ່ງໃນສ່ວນຂອງ BTC ນຳກັນນີ້ເລີຍເນາະ. ແມ່ນໆ ຂ້ອຍຊື້ປອກເດີເນາະ ແມ່ນແລ້ວເນາະ ຕາມຫົວຂໍ້ຂອງມີດຕິ້ງເລີຍເນາະ. ໂອເຄເນາະ ຄືສຳລັບເນາະ ໃນປັດຈຸບັນນີ້ກະລາຄາເນີ້ຍເຫັນ ໂອ້ ບິດຄອຍເນີ້ຍພຸ່ງຂຶ້ນມາຫຼາຍເລີຍເນາະ 73 ເນາະ ຈົນຈະເຖິງ 74 ລະ. ໃຜທີ່ວ່າຊື້ຕັ້ງແຕ່ໃນມື້ກ່ອນເນາະ ມື້ກ່ອນນີ້ຍັງ 69 ຢູ່ໃດ໋ 69 ເນາະ ມາຊື້ຕັ້ງແຕ່ 69 ເນາະ ມາຂາຍຕອນນີ້ນີ້ກະ ໂອ້ ກຳໄລລະ. ຂ້ອຍວ່າອັນຜູ້ທີ່ຖອນ 40 ປາຍລ້ານມື້ນີ້ເນາະ ລາວຊື່ເຢງວືບໍເນາະ ອ້າຍນ້ອງຊົນເຜົ່າເຮົາເນາະ ບໍ່ແນ່ໃຈວ່າລາວເຂົ້າມານີ້ບໍ ລາວຖອນ 42 ລ້ານເນາະ 42 ລ້ານປາຍເນາະ. ບໍ່ແນ່ໃຈວ່າລາວຈະເກັງກຳໄລໃນສ່ວນຂອງລາຄາບໍ່ ຫຼືວ່າໃນສ່ວນຂອງລາຄາບໍ່ເນາະ ແຕ່ວ່າໃນຂະນະເນາະ ກໍຄືຢາກຊີ້ແຈງໃຫ້ເຂົ້າໃຈວ່າ ໃນຊ່ວງນີ້ນະພວກເຈົ້າເນາະ ລາຄາມັນກຳລັງພຸ່ງຂຶ້ນເນາະ ຄືນ້ຳມັນກໍຄືກັນເນາະ. ສະນັ້ນເວລາທີ່ເຮົາຈັບຈັງຫວະນະ ພຽງແຕ່ໄປລໍເຂົ້າຕາມເກນເນາະ ຫຼືວ່າເບິ່ງຈາກແນວໂນ້ມເນາະ ໃນການເຂົ້າຊື້ເປັນສ່ວນຫຼາຍນັ້ນເນາະ ເດ້ ຫ່າງກັນບັກຫ່າງໆເນາະ ສະແດງວ່າເຮົາຊື້ໄວ້ນີ້ ເຮົາມາຂາຍໃນລາຄາທີ່ສູງນີ້ ໂອ້ຍ ກິນຂາດເລີຍເນາະ. ແລ້ວກໍໃນຊ່ວງນີ້ກະ ເທົ່າທີ່ເບິ່ງຈາກພາບລວມຕະຫຼາດເນາະ ກໍຄືໃນຊ່ວງນີ້ນີ້ເລີ່ມເທຂາຍໄດ້ລະເນາະ ກໍຄືຖ້າວ່າລົງທຶນໃນສ່ວນຂອງລາຄາເນາະ ກໍຄືເຮົາມາຈັບຈຸດຂາຍຕາມເຂົາເລີຍເນາະ. ເພາະຫຍັງເນາະ ເພາະວ່າໃນຊ່ວງນີ້ນີ້ລາຄາມັນຂຶ້ນມາສູງ ຈາກຈຸດເກົ່າເນາະ ທີ່ລາຄາລ່ວງລົງໄປ ແລ້ວກຳລັງພຸ່ງຂຶ້ນມາເນີ້ຍ ມັນຈະເປັນໂອກາດຂາຍລະເນາະ. ເພາະວ່າຫຍັງເນາະ ຈາກໃນຊ່ວງຢູ່ທີ່ 73 ເນາະ 73 ຖ້ວນເນາະ ແຕ່ວ່າຕອນນີ້ນີ້ຂຶ້ນມາຢູ່ທີ່ 73 7 ເນາະ 73 700 ເນາະ ສະແດງວ່າມັນຫ່າງກັນຢູ່ທີ່ 700 ນະ ບວກກັບລົງທຶນຈຳນວນຫຼາຍ ມາຂາຍໃນຊ່ວງນີ້ກໍກຳໄລແລ້ວຫັ້ນນະ. ສະນັ້ນເນາະ ໃນການທີ່ເຮົາລົງທຶນໃນລາຄາ ເຮົາກໍມາຈັບຈຸດຕາມເຂົາເນາະ ຄວາມໝາຍເນາະ ສື່ເຖິງການເຂົ້າຂາຍຈຳນວນຫຼາຍ ແລ້ວເຮົາກໍຈຶ່ງເທຂາຍເນາະ. ແລ້ວກໍຖ້າວ່າເຮົາຢາກຊື້ກະ ເມື່ອລາຄາມັນເລີ່ມລ່ວງລົງມາເນາະ ຈາກຈຸດເກົ່າທີ່ວ່າເຄີຍຂຶ້ນໄປເນາະ ເບິ່ງວ່າໂອກາດຈະເຂົ້າຊື້ເນີ້ຍຫຼາຍບໍ່ເນາະ. ຄືຕົວຢ່າງວ່າໃນຊ່ວງນີ້ ຕົວຢ່າງວ່າ ເຫັນວ່າໃນລັກສະນະການເຂົ້າເນາະ ປິດໂຕຫຼາຍຊ່ວງນີ້ ເຮົາກໍມາລໍອອກອອເດີຢູ່ໃນຊ່ວງນີ້ ເວລາທີ່ເຮົາລົງທຶນໃນລາຄາເນາະ. ເພາະວ່າຢ່າລືມເນາະ ຖ້າວ່າເຮົາຂາຍລາຄາລ່ວງ ເຮົາມີກຳໄລເນາະ ແດງໜ້ອຍດຽວເຮົາກໍມີກຳໄລຫັ້ນນະ. ຖ້າວ່າຊື້ເນາະ ຂຽວຂຶ້ນໜ້ອຍໜຶ່ງເຮົາກໍມີກຳໄລ. ສະນັ້ນເວລາທີ່ເຮົາເຂົ້າເນີ້ຍ ພະຍາຍາມເນາະ ຕາມຄົນຈຳນວນຫຼາຍໃຫ້ໄດ້ ຫຼືວ່າເຂົ້າຕາມກຸ່ມນັກລົງທຶນທີ່ເຂົ້າເປັນຈຳນວນຫຼາຍນັ້ນໃຫ້ໄດ້ເນາະ. ຖ້າທຽບໃສ່ໃນການເບິ່ງຕະຫຼາດ ກໍເບິ່ງຈາກແນວໂນ້ມການປິດໂຕລົງຂອງຕະຫຼາດເນາະ ເພາະວ່າໃນໂຊນນັ້ນນະ ຄືຕົວຢ່າງວ່າໃນໂຊນຊ່ວງນີ້ເນາະ ໃນໂຊນຂອງລາຄາ 73723 ເນາະ ໃນໂຊນຊ່ວງນີ້ນີ້ ຖາມວ່າລາຄານີ້ຢູ່ໃນຊ່ອງກາງໆບໍ່? ແມ່ນ ຢູ່ໃນຊ່ອງກາງໆ ແຕ່ວ່າເທົ່າທີ່ເຮົາເບິ່ງຈາກພາບລວມຕະຫຼາດເນາະ ຕັ້ງແຕ່ 73 ເນາະ 73152 ມາເຖິງໃນຊ່ວງນີ້ນະ ໂອກາດເທຂາຍມັນກໍຈະຫຼາຍກ່ອນເນາະ. ສະນັ້ນເວລາທີ່ເຮົາເຫັນເບິ່ງຈາກແນວໂນ້ມຕະຫຼາດເນາະ ເຫັນວ່າທຳການປິດໂຕເປັນຈຳນວນຫຼາຍເນາະ ເຮົາກໍມາລໍເຂົ້າຕາມໆເຂົານີ້. ວິນເຣດທາງຟາກຂາຍມັນຈະສູງກ່ອນ ສັງເກດເບິ່ງແຕ່ໃນຊ່ວງນີ້ກໍໄດ້ ເຫັນບໍ່? ເລີ່ມຜັກດັນລາຄາລົງແລ້ວເດ້ເນາະ. ແຕ່ຖ້າວ່າທາມເຟຣມໃນ 1 ນາທີນີ້ເນາະ ຈຳເປັນທີ່ເຮົາຈະຕ້ອງໄດ້ເນັ້ນໜັກໜ້ອຍໜຶ່ງເນາະ ເພາະວ່າພາຍໃນ 1 ນາທີເນາະ ຄູ່ແຂ່ງເນາະ ມັນຈະມີຢູ່ແລ້ວເນາະ ທັງຊື້ແລ້ວກໍຂາຍນັ້ນ ແລ້ວກໍອີກຟາກມັນຕ້ອງຫຼາຍກ່ອນແທ້ໆ. ສະນັ້ນເວລາທີ່ເຈົ້າໃຊ້ທາມເຟຣມໃນ 1 ນາທີນີ້ນະ ແລ້ວເຈົ້າບໍ່ຢາກຂາດທຶນນະ ເຈົ້າພຽງແຕ່ໄປລໍກອບເນາະ. ຄືຕົວຢ່າງວ່າເຈົ້າເຫັນວ່າໃນກອບນີ້ເນາະ ທຳການປິດໂຕລົງເນາະ ເປັນຫຼັກເລີຍເນາະ ຫຼືວ່າແຮງຊື້ເນີ້ຍດັນຂຶ້ນ ແຕ່ວ່າຂຶ້ນບໍ່ໄດ້ລະເນາະ ຕະຫຼາດເນີ້ຍປິດໂຕລົງເນາະ ຫຼືວ່າເປັນແນວໂນ້ມທີ່ທຳການປິດໂຕລົງນະ ເປັນສ່ວນຫຼາຍເລີຍເນາະ. ໃນສ່ວນຂອງລາຄາ 73723 ເນາະ ຕົວຢ່າງເນາະ ເຈົ້າເບິ່ງຈາກພາບລວມມາລະ ສັງເກດເນາະ ຕັ້ງແຕ່ໃນໂຊນນີ້ກັບໂຊນນີ້ເນາະ ຫຼືວ່າມາລໍໂຊນນີ້ກໍໄດ້ເນາະ ເຈົ້າມາລໍຂາຍຢູ່ໃນໂຊນນີ້ ເພື່ອເຂົ້າຂາຍຕາມຟາກຂາຍໃຫ້ໄດ້ຫຼາຍທີ່ສຸດເນາະ. ແລ້ວໂອກາດທີ່ເຈົ້າຈະຂາດທຶນນະ ມັນແທບຈະບໍ່ມີເລີຍເນາະ. ເວລາທີ່ເທຣດເນາະ ພະຍາຍາມເນາະ ຕິດຕາມຕະຫຼາດໄປນຳພ້ອມເນາະ. ແລ້ວກໍສຳລັບໃຜເນາະ ທີ່ວ່າບໍ່ມັກຄວາມສ່ຽງເນາະ ຫຼືວ່າບໍ່ຢາກຈະເຈີຄວາມສ່ຽງເນາະ ຢາກເກັງກຳໄລແບບຊິວໆເນາະ ເຂົ້າມາເທຣດສະປອດຢູ່ມາເກັດນີ້ພວກເຈົ້າເນາະ ເກັບກຳໄລແບບງາມໆເລີຍ. ໃຜທີ່ວ່າຊື້ຕັ້ງແຕ່ 69 ເນາະ ຕອນນີ້ 73 ເນາະ ລາຄາຫ່າງກັນຢູ່ທີ່ 3 ຫາ 4 ພັນເນາະ ກໍຄືເຈົ້າກິນຂາດລະໃດ໋. ດຽວເບິ່ງອີກຈັງຫວະໜຶ່ງເນາະ ສຳລັບທາມເຟຣມໃນ 1 ນາທີນີ້ ເພາະວ່າເຮົາຕ້ອງໄດ້ເນັ້ນໜ້ອຍໜຶ່ງ. ແຕ່ວ່າໃນຊ່ວງນີ້ນີ້ ສຳລັບທາມເຟຣມໃນ 1 ນາທີນີ້ ສາມາດຂາຍໄດ້ເຖິງ 90% ອັບເລີຍເນາະ ເຖິງວ່າຕະຫຼາດຈະເປັນແນວໂນ້ມລົງກໍ ແນວໂນ້ມທີ່ກຳລັງຈະຂຶ້ນກໍຕາມເນາະ ແຕ່ໂດຍທີ່ພາບລວມຂອງຕະຫຼາດເນາະ ສັງເກດພວກເຈົ້າ ໃຫ້ເບິ່ງເນາະ ຕາມໂຊນຂອງຕະຫຼາດ ເຫັນບໍ່? ພໍມາຮອດໃນຊ່ວງໂຊນນີ້ ຕະຫຼາດມັນຈະທຳການປິດໂຕລົງນະ ເປັນຫຼັກຫຼາຍກ່ອນທີ່ຈະຂຶ້ນ. ແຕ່ວ່າໃນຂະນະທີ່ເຮົາໃຊ້ທາມເຟຣມໃນ 1 ນາທີນີ້ ເຮົາຕ້ອງໄດ້ເນັ້ນໜ້ອຍໜຶ່ງເນາະ ເພາະວ່າແນ່ນອນເນາະ ກຸ່ມຄົນທີ່ເຂົ້າລົງທຶນເນາະ ຫຼືວ່ານັກລົງທຶນຫັ້ນນະ ມັນຈະມີມາເລື້ອຍໆເນາະ ແລ້ວກໍເຮົາບໍ່ຮູ້ວ່າເຂົາເຈົ້າມີເງິນທີ່ເທົ່າໃດເນາະ ທີ່ເຂົ້າມາລົງທຶນ ເພາະວ່າຄວາມຕ້ອງການຂອງແຕ່ລະຄົນມັນກໍບໍ່ໄດ້ຄືກັນເນາະ. ດຽວເບິ່ງໃນຊ່ວງນີ້ເນາະ ບວກກັບແຮງຂາຍເລີ່ມລ່ວງເນາະໃນຊ່ວງນີ້ ຢາກຄ່ອນຂ້າງວ່າໃກ້ສູນແລ້ວເນາະ ແຕ່ວ່າຍັງຂາຍໄດ້ຢູ່ເນາະ. ໂຕນີ້ນີ້ສາມາດຂາຍໄດ້ເຖິງ 90% ເລີຍເນາະ. ດຽວເຮົາຈະຊະລໍອີກອໍເດີໜຶ່ງກ່ອນເນາະ. ເຮົາຈະລໍໃຫ້ລາຄາເນີ້ຍດັນຂຶ້ນມາທີ່ລາຄາ 73770.48 ເນາະ. ອໍເດີໜ້ານີ້ໜ້າຈະດັນຢູ່ ເພາະວ່າໃນຊ່ວງລຸ່ມນີ້ເນາະ ຈະມີຈຸດໂຊນຊື້ເນີ້ຍໜ້ອຍໜຶ່ງເນາະ ທີ່ຈະໃຫ້ຕະຫຼາດເນີ້ຍດັນລາຄາກັບມາ ເພາະວ່າໃນຊ່ວງນີ້ນີ້ ມັນຈະເປັນຊ່ວງໄຊເວໜ້ອຍໜຶ່ງເນາະ. ເຂົ້າທີ່ BTC ເດີ ໃຜທີ່ເຂົ້າມາຕາມຫຼັງເນາະ ດຽວກຽມອໍເດີໜ້າ. ຄັບ ຫຍັງອາຈານ? ເຂົ້າທີ່ BTC ເນາະ ສຳລັບປັດຈຸບັນນີ້. ແຕ່ວ່າສຳລັບໃຊ້ທາມເຟຣມຢູ່ທີ່ 30 ນາທີ ຄືນີ້ເຈົ້າອອກອໍເດີຂາຍໄດ້ເລີຍເນາະ. ເຈົ້າລອງໄດ້ເລີຍເນາະ ຕັ້ງອໍເດີຢູ່ໃນໂຕນີ້ເນາະ ແລ້ວກໍມາສະຕັອບລອສຢູ່ໃນຊ່ວງນີ້ເນາະ ຢູ່ໃນຊ່ວງນີ້ກໍໄດ້ ຫຼືວ່າຢູ່ໃນຊ່ວງນີ້ກໍໄດ້ເນາະ. ໂດຍພາບລວມແລ້ວຕະຫຼາດມັນຈະຍັງລົງຄືເກົ່າ. ເບິ່ງວ່າຊິດັນຂຶ້ນໄປຮອດບໍ່? ໜ້າຈະໄດ້ລໍດົນໜ້ອຍໜຶ່ງເນາະ. ແຕ່ວ່າໂດຍພາບລວມຂອງຕະຫຼາດເນາະ ໃນຂະນະນີ້ນີ້ 90% ເນາະ ຖ້າວ່າເຮົາອອກອໍເດີຕໍ່ອໍເດີນະ ກໍຄືເຮົາສາມາດທີ່ຈະຂາຍໄດ້ເລີຍເນາະ. ໂດຍສະເພາະທີ່ໃຊ້ຢູ່ທີ່ 30 ນາທີເນາະ ຫຼືວ່າອອກອໍເດີຕໍ່ອໍເດີນະ ພາບລວມແລ້ວເຈົ້າຈະມີກຳໄລຫຼາຍກ່ອນທີ່ເຈົ້າຈະຂາດທຶນເນາະ. ແຕ່ວ່າເທື່ອຄວາມແມ່ນຍຳເນາະ ແລ້ວກໍເທື່ອຄວາມປອດໄພເນາະ ຈຳເປັນທີ່ຈະຕ້ອງໄດ້ເນັ້ນໜ້ອຍໜຶ່ງເນາະ ບໍ່ຊັ້ນຖືກກົດດັນລາຄາມາຫົວຮ້ອນເນາະ. ອັນນີ້ຄືຢາກຈະຊີ້ແຈງໃຫ້ກັບກຸ່ມຄົນເນາະ ທີ່ຕົນເອງເນາະ ເທຣດກໍມີກຳໄລຢູ່ແລ້ວຫັ້ນນະ ແຕ່ວ່າບວກກັບຕົນເອງຢູ່ດົນໃນຕະຫຼາດເນາະ ແລ້ວເຮັດໃຫ້ກຳໄລນັ້ນເສຍໄປ ຈົນລາມມາສູ່ຕົ້ນທຶນເນາະ. ພະຍາຍາມເນາະ ເນັ້ນແທ້ໆ ເນັ້ນໃຫ້ໄດ້ເນາະ ຫຼືວ່າຈັບຈຸດຕະຫຼາດໃຫ້ມັນໄດ້ເນາະ. ໃນຊ່ວງໂຊນນີ້ບາດນີ້ ແຕ່ວ່າໃນຈັງຫວະນີ້ນີ້ ເທົ່າທີ່ເບິ່ງຈາກຕະຫຼາດນີ້ກໍຄືໂອກາດຊື້ເນີ້ຍເລີ່ມເຂົ້າມາແລ້ວເນາະ. ໂອເຄເນາະ ຖືວ່າໃນຊ່ວງນີ້ນີ້ ຈັງຫວະຂອງຕະຫຼາດເນາະ ໂອເຄທຸກຄົນເນາະ ໃນຈັງຫວະນີ້ເຮົາຈະຊື້ໄປຮອບໜຶ່ງເດີ. ຖ້າທຽບໃສ່ໃນຊ່ວງເວລາ 5 ນາທີເນາະ ມັນຈະເປັນໂອກາດທຳການຊື້ເນີ້ຍຫຼາຍກ່ອນ. ເປັນຫຍັງເນາະ ໃນຊ່ວງນີ້ຈຶ່ງວ່າເຂົາຊື້ເນາະ ດຽວຂ້ອຍຈະໃຫ້ເບິ່ງເດີ. ດຽວ ສັງເກດເສັ້ນສີຟ້າໂຕນີ້ເນາະ ສັງເກດເນາະ ເບິ່ງຈາກໂຊນເດີ ເວລາທີ່ມັນຫ່າງ ເພາະວ່າໃນຊ່ວງນີ້ມັນຫຼິ້ນຢູ່ໃນຊ່ວງຂອງໄຊເວສັ້ນໆເນາະ. ແຕ່ຖ້າວ່າໃຊ້ເປັນທາມເຟຣມ 5 ນາທີ ຫຼືວ່າ 10 ນາທີເນີ້ຍ ຄວາມສ່ຽງມັນຈະບໍ່ມີເລີຍ. ແຕ່ວ່າສຳລັບໃນ 1 ນາທີເຮົານີ້ ເຮົາກໍເຂົ້າຕາມເຂົາກໍໄດ້ເນາະ ເຮົາເຂົ້າຕາມເຂົາກໍໄດ້ເນາະ ເຮົາເຂົ້າມາຕາມໂຊນເນາະ ໃນຊ່ວງນີ້ ຖືກກົດດັນລາຄາຊ້ຳເນາະ. ດຽວກຽມເບິ່ງໃນຈັງຫວະນີ້ອີກເນາະ ສັງເກດເນາະ ໃນຊ່ວງສັ້ນໆນີ້ນະ ມັນຈະດັນລາຄາຂຶ້ນຢູ່ເນາະ. ເຫັນບໍ່? ຕັ້ງແຕ່ໃນຊ່ວງໂຊນນີ້ມາ ໂອເຄເນາະ ດຽວເຮົາຈະເຂົ້າຕາມໂຊນໃນຊ່ວງນີ້. ແຕ່ຖ້າວ່າກົດດັນລາຄາເນາະ ເຮົາກໍຈະຫຍັບໄປຢູ່ທີ່ 5 ນາທີເນາະ ແລ້ວກໍຈຶ່ງອອກເນາະ. ອໍເດີນີ້ເຮົາຈະເຂົ້າຊື້ອີກຄັ້ງໜຶ່ງເດີ ເພາະວ່າສັງເກດຕາມໂຊນຂອງຕະຫຼາດເນາະ ໃນຊ່ວງນີ້ກະຖ້າທຽບໃສ່ທາມເຟຣມໃນ 1 ນາທີເນາະ ອາໄສເຂົ້າຕາມຈັງຫວະເນາະ ທີ່ໂດຍພາບລວມເນີ້ຍ ມັນຢູ່ທີ່ 5 ນາທີນະ ກະເອົາໄດ້ຢູ່ເນາະ. ບວກກັບແຮງຊື້ເລີ່ມພຸ່ງຂຶ້ນເນາະ ມັນຈະດັນມາຫາໃນຊ່ວງນີ້ຄືເກົ່າເນາະ. ແຕ່ຖ້າວ່າຂຶ້ນຊື້ມາອີກໜ້ອຍໜຶ່ງນີ້ ຈະເຂົ້າຂ່າຍທາງຂາຍແລ້ວເນາະ. ດັນຂຶ້ນນະ. ໂອ້ ຄືຊິນິ່ງເປັນຕາຢ້ານແທ້ເນາະ. ໂອເຄ ໂອເຄເນາະ ດຽວມາເບິ່ງໃນສ່ວນຂອງຈັງຫວະນີ້ເນາະ. ສຳລັບໃນຈັງຫວະນີ້ນີ້ ຖ້າວ່າເຂົ້າຂາຍ ລາຄາເນາະ ລົງມາຢູ່ທີ່ 73607 ເນາະ ກໍຖືວ່າ 1 ນາທີເນີ້ຍ ເຮົາຊື້ໄດ້ເນາະ. ລົງມາອີກໜ້ອຍໜຶ່ງບໍ່? ອາໄສລໍຈັງຫວະເຂົ້າເອົາເນາະ. ສຳລັບທາມເຟຣມໃນ 1 ນາທີ ຈຶ່ງຊື້ເນາະ ໃນຊ່ວງລະຫວ່າງນີ້ເນາະ ຖືວ່າເຮົາຈະສາມາດເຂົ້າຢູ່ໃນຊ່ວງສັ້ນໆນີ້ໄດ້ຢູ່ເນາະ. ດຽວໃຫ້ເບິ່ງຈາກພາບລວມຕະຫຼາດເນາະ. ສັງເກດເນາະ ເພາະວ່າໃນໂຊນຂອງຕະຫຼາດໃນຊ່ວງສັ້ນໆເນາະ ໃນລະຫວ່າງລາຄາ 73602 ເນາະ ກັບລາຄາ 73784 ເນີ້ຍ ມັນຫ່າງກັນຢູ່ທີ່ເກືອບວ່າ 100 ເນາະ. ສະນັ້ນເນາະ ໃຜທີ່ວ່າຢູ່ໃນກໍລະນີທີ່ຢາກຈະເກັບກຳໄລສ່ວນຕ່າງນະ ເຂົ້າໃນຊ່ວງນີ້ກະບວກກັບເຮົາລົງທຶນຈຳນວນຫຼາຍໜ້ອຍໜຶ່ງ ກະກິນກຳໄລງາມໆໄດ໋ ກິນກຳໄລແບບງາມໆເນາະ. ກິນກຳໄລແບບງາມໆ ເພາະວ່າໃນຊ່ວງຈັງຫວະຂອງລາຄານີ້ເນາະ ຈາກຕະຫຼາດເນາະ ທີ່ເຮົາເບິ່ງພາບລວມມື້ໜຶ່ງຫັ້ນນະ ມັນຈະຢູ່ໃນຊ່ວງຂອງລາຄາກາງໆຢູ່ ແລ້ວບວກກັບຈຸດເກົ່າຂອງຕະຫຼາດເນາະ ທີ່ມັນເຄີຍຂຶ້ນໄປຢູ່ທີ່ 77 ເນາະ 77 ເນາະ 78 ເນາະ ຄືວ່າລົງມາໃນຊ່ວງນີ້ກໍຈະເປັນໂອກາດໃຫ້ກັບຄົນໄດ້ເຂົ້າຊື້ຄືກັນເນາະ ທີ່ວ່າໃຫ້ລາຄາເນີ້ຍພຸ່ງໄປເຖິງຢູ່ທີ່ 77 ຄືເກົ່າເນາະ. ດຽວໃຫ້ເບິ່ງຕາມພາບລວມອີກຄັ້ງໜຶ່ງ ສັງເກດເນາະ ຈາກໃນຊ່ວງຂອງລາຄາເກົ່າ ເຫັນບໍ່ ມັນຍັງໄກຢູ່ເນາະ ແຕ່ວ່າໃນຂະນະທີ່ເຮົາໃຊ້ເນາະ ທີ່ເຮົາໃຊ້ແບບ ໃນກໍລະນີທີ່ວ່າເຮົາໃຊ້ເປັນ time frame ເນາະ ໃນສ່ວນຂອງ 1 ນາທີເນີ້ຍ ເຮົາກໍເນັ້ນຕາມກອບເຂົ້າໄປເລີຍ ແຕ່ຖ້າວ່າຫຼາຍນາທີກ່ອນໜ້າເນາະ ຖ້າວ່າເປັນ 30 ນາທີຂຶ້ນເນາະ ເຈົ້າຂາຍ ເຈົ້າກຽມລໍຂາຍໄດ້ເລີຍເນາະ ກຣາຟມັນຈະລ່ວງລົງຢູ່ແລ້ວເນາະ. ແຕ່ວ່າຖ້າຊື້ເນາະ ພາຍໃນ 1 ນາທີເນີ້ຍ ເພາະວ່າຫຍັງ ເຮົາຈະຕາມເກນຂອງຄົນສ່ວນຫຼາຍເດ້ເນາະ ເຮົາຢາກໃຫ້ໄດ້ກຳໄລແບບ real time ຫັ້ນນະ ແບບໄວຫັ້ນນະເນາະ ພາຍໃນ 1 ນາທີນັ້ນ. ສະນັ້ນເຮົາກໍເບິ່ງຈາກການປິດໂຕຂອງກຣາຟເລີຍເນາະ ຫຼືວ່າຕະຫຼາດຫຼິ້ນຊ່ວງສັ້ນ ເຮົາກໍໄປຈັບຈັງຫວະຫຼິ້ນຊ່ວງສັ້ນຕາມຕະຫຼາດນັ້ນເນາະ ເພາະວ່າ 1 ນາທີເນາະ ເຮົາຈຳເປັນຕ້ອງອາໄສກຸ່ມຄົນທີ່ຫຼາຍກ່ອນທີ່ຈະເຂົ້າເນາະ. ຖ້າທຽບໃສ່ໃນເບິ່ງກຣາຟ ກໍເບິ່ງຈາກການປິດໂຕຂຶ້ນຂອງກຣາຟເນາະ ຫຼືວ່າແນວໂນ້ມການປິດໂຕລົງຂອງກຣາຟເນາະ. ຄືໃນຊ່ວງນີ້ກະ ໂອເຄເນາະ ໃນຈັງຫວະນີ້ເຮົາຈະຊື້ໄປຮອບໜຶ່ງເດີ້ ແຕ່ຖ້າວ່າຂຶ້ນມານີ້ນີ້ ຖ້າວ່າຂຶ້ນມາເຖິງໃນສ່ວນຂອງລາຄາ 73,715 ນີ້ ເຮົາຈະກຽມຕັ້ງອໍເດີຂາຍເນາະ ເຮົາຈະກຽມຕັ້ງອໍເດີຂາຍໃນຊ່ວງນີ້ເນາະ ເພາະວ່າໃນຊ່ວງນີ້ນີ້ຕະຫຼາດເນາະ ຈະຫຼິ້ນຢູ່ໃນຊ່ວງສັ້ນ ແລ້ວກໍມາເຖິງໃນຊ່ວງນີ້ ເຮົາກະຈະຂາຍຕາມເຂົາມາເນາະ. ແລ້ວກໍໃຜທີ່ວ່າມີແນວທາງເນາະ ເກັບກຳໄລແບບສ່ວນຕ່າງເນາະ ເຈົ້າມາອອກອໍເດີຢູ່ໃນຊ່ວງນີ້ແບບຫຼັກພັນນະ ເຈົ້າໄດ້ ມັນຫ່າງກັນ 100 ນະ ເຈົ້າໄດ້ກຳໄລຢູ່ທີ່ປະມານ 10 ຫຼຽນພຸ້ນໃດ໋ 10 ຫຼຽນພຸ້ນໃດ໋ເນາະ ແຄ່ຫ່າງກັນ 100 ຫຼຽນນະ ເຈົ້າໄດ້ກຳໄລ 10 ຫຼຽນເລີຍເນາະ. ໃນຂະນະທີ່ເຈົ້າຫຼິ້ນຊ່ວງສັ້ນນີ້ ພາຍໃນ 5 ນາທີ ເຈົ້າເກັງກຳໄລ 10 ຫຼຽນເນາະ 10 ຫຼຽນ ອີກ 5 ນາທີຂ້າງໜ້າເນາະ ເປັນ 10 ນາທີ ເປັນ 20 ຫຼຽນລະຊີ້ນະ. ພຽງແຕ່ວ່າເນັ້ນຈັງຫວະແບບນີ້ເສີຍໆ ພວກເຈົ້າເນາະ ເວລາລົງທຶນ ຂ້ອຍໃຫ້ທີມງານປັບໃຊ້ຢູ່ທີ່ເດືອນໜຶ່ງເນາະ ມື້ນີ້ນີ້ລາວມາຖອນຢູ່ທີ່ ຄົນທີ່ເນັ້ນຕາມວິໄນເນາະ ລາວມາຖອນຢູ່ທີ່ 38 ລ້ານເນາະ ແຕ່ວ່າບໍ່ແນ່ໃຈວ່າອັນເຢງວືນີ້ແຫຼະເນາະ ລາວຊື່ເຢງວືນີ້ແຫຼະ ບໍ່ແນ່ໃຈວ່າທີ່ລາວຖອນ 42 ລ້ານ 6 ແສນເນີ້ຍ ລາວໃຊ້ວິທີການນີ້ບໍ່ ຫຼືວ່າລາວເທຣດແບບ real time ເລີຍບໍ່ເນາະ. ແຕ່ວ່າເວລາທີ່ເຮົາຈັບຈັງຫວະແບບນີ້ນະພວກເຈົ້າເນາະ ມັນຈະໄປຕາມເກນ ຫຼືວ່າຕາມການລົງທຶນຂອງກຸ່ມນັກລົງທຶນຫຼາຍໆຄົນເລີຍ. ແລ້ວເວລາທີ່ວ່າເຮົາເຂົ້າເນາະ ເຮົາເຂົ້າພ້ອມກັບຄົນສ່ວນຫຼາຍນະ ຖ້າວ່າຊື້ສິນຄ້າເນາະ ຖ້າຄົນສ່ວນຫຼາຍໃຫ້ຄວາມສົນໃຈນະ ລາຄາມັນຈະພຸ່ງຂຶ້ນຢ່າງດຽວເລີຍເນາະ ລາຄາມັນຈະພຸ່ງຂຶ້ນ ຫຼືວ່າສິ່ງນັ້ນມັນຈະມີມູນຄ່າເພີ່ມຂຶ້ນ. ສະແດງວ່າເວລາທີ່ເຮົາລົງທຶນເນາະ ໂດຍສະເພາະທີ່ເຮົາເກັບກຳໄລສ່ວນຕ່າງ ຫຼືວ່າເຮົາຊື້ໃນລາຄາທີ່ຕ່ຳ ແລ້ວໄປຂາຍໃນລາຄາທີ່ສູງ ເຮົາກໍມີກຳໄລແບບງາມໆເລີຍຫັ້ນນະ. ແລ້ວບັດນີ້ເນາະ ຫຼາຍໆຄົນຊື້ ບັດນີ້ໃນຂະນະທີ່ເຮົາລົງທຶນໃນລາຄາ ເຮົາຕາມລາຄາມັນຂຶ້ນ ເຮົາກໍມີກຳໄລເນາະ. ສະນັ້ນເວລາທີ່ທຸກຄົນເທຣດເນາະ ຢາກໃຫ້ເນັ້ນຕາມຈັງຫວະ ແລ້ວກໍຕາມ ລອງປັບຕາມວິທີນີ້ເນາະ ຫຼືໃຜທີ່ຍັງບໍ່ທັນເຂົ້າໃຈກະລອງຝຶກເດໂມກ່ອນເນາະ. ເຫັນບໍ່ ເລີ່ມລົງແລ້ວເດ້ເນາະ ພໍມາຮອດໝາຍຈຸດໝາຍກອບທີ່ເຮົາໄດ້ໝາຍໄວ້ເນາະ ສັງເກດເນາະ ຕິດຕາມເບິ່ງຕາມໂຊນຕະຫຼາດເນາະ. ເທຣດສະປອດຊ່ວງສັ້ນ 10 ນາທີ 5 ນາທີ 10 ນາທີ 5 ນາທີກໍໄດ້ເນາະ ຫຼືວ່າ 30 ນາທີ ຫຼືວ່າມື້ໜຶ່ງນະພວກເຈົ້າເນາະ ເກັງກິນກຳໄລແບບງາມໆເລີຍເນາະ. ຊ່ວງອາທິດກ່ອນນີ້ລາຄານະ ມື້ໜຶ່ງຂຶ້ນໄປ 10,000 ເນາະ ຂ້ອຍລົງທຶນຢູ່ທີ່ 2,000 ຂ້ອຍໄດ້ກຳໄລຢູ່ທີ່ 200 ຫຼຽນເນາະ ພາຍໃນມື້ດຽວເນາະ ໂດຍທີ່ວ່າໃຫ້ເງິນນະເຮັດວຽກແທນເນາະ ໂດຍທີ່ວ່າຕົນເອງບໍ່ໄດ້ມານັ່ງວິເຄາະແບບນີ້ຫັ້ນນະ ເຂົ້າມາຊື້ຢູ່ທີ່ມາເກັດນີ້ເນາະ. ຄ່ອນຂ້າງວ່າລົງມາຕ່ຳອີກແລ້ວເນາະ ເບິ່ງກ່ອນວ່າຈະຊື້ໄດ້ບໍ່. ດຽວໃຫ້ລົງອີກຈັກໜ່ອຍເນາະ ດຽວເຂົ້າໃນຊ່ວງນີ້ ແລ້ວກໍກຽມໄວ້ໃນຊ່ວງຂອງ 7 ໂມງເນາະ ຈຶ່ງວ່າເຂົ້າມາເຈີກັນອີກຄັ້ງໜຶ່ງ. ເຫັນບໍ່ທຸກຄົນ ເລີ່ມດັນລະເດ້ ພໍມາຮອດໃນສ່ວນຖານເກົ່າເນາະ ເພາະວ່າໃນຊ່ວງນີ້ມັນຢາກຫຼິ້ນຊ່ວງສັ້ນແດ່ເນາະ ເປັນຊ່ວງໄຊເວສັ້ນໆ. ແຕ່ຖ້າວ່າເທຣດສະປອດກະລົງທຶນ 1,000 ຫຼຽນເນາະ ໃນຊ່ວງພາຍໃນ 1 ນາທີນີ້ເຈົ້າເກັບ 10 ຫຼຽນເລີຍ. ຖາມວ່າຄວາມສ່ຽງມີບໍ່? ບໍ່ມີເນາະ ບໍ່ມີເນາະ. ແຕ່ວ່າພາຍໃນ 1 ນາທີນີ້ເນາະ ບວກກັບທີ່ເຮົາເຂົ້າກະ ບວກກັບຢາກໄດ້ກຳໄລ real time ກະເຂົ້າກະ win rate ຢູ່ທີ່ 95 98 ເນາະ ໄດ້. ຖືວ່າມາຢູ່ໃນຊ່ວງເກົ່ານີ້ຢູ່ເນາະ. ໂອເຄທຸກຄົນເນາະ ສຳລັບອໍເດີນີ້ນີ້ ເຮົາຈະໄປປາຍໜ້ອຍໜຶ່ງເນາະ ແລ້ວກໍຈະຢຸດກ່ອນເນາະ ດຽວໄວ້ 7 ໂມງຈຶ່ງວ່າມາສຶກສານຳກັນອີກເນາະ. ໃນການເທຣດເນາະ ບໍ່ຢາກໃຫ້ຢູ່ດົນໃນຕະຫຼາດເນາະ ຢາກໃຫ້ເນັ້ນເອົາພວກເຈົ້າເນາະ ຄືຕົວຢ່າງວ່າພາຍໃນ 1 ນາທີເນາະ ເຮົາເນັ້ນໄດ້ໜຶ່ງອໍເດີ ໂອເຄ ຊື້ໄປຮອບໜຶ່ງເນາະ. ເຮົາເນັ້ນໄດ້ໜຶ່ງອໍເດີເນາະ ຫຼືວ່າພາຍໃນ 10 ນາທີເນາະ ເຮົາຈັບຈັງຫວະຕະຫຼາດໄດ້ໜຶ່ງອໍເດີເນາະ. ບັງເອີນວ່າມື້ໜຶ່ງເຮົາເຂົ້າໄດ້ຢູ່ທີ່ຫ້າຮອບເນາະ ມັນກໍຈະເປັນຫ້າອໍເດີທີ່ໄດ້ຄຸນນະພາບເນາະ. ສະນັ້ນເນາະ ເວລາທີ່ເຮົາເທຣດເພື່ອເກັບກຳໄລເນາະ ຢາກໃຫ້ເນັ້ນວິໄນຫຼາຍກ່ອນໜ້ອຍໜຶ່ງເນາະ ເພາະວ່າບວກກັບໃນຊ່ວງນີ້ກະລາຄາເນາະ ທຸກຢ່າງກະຄ່ອນຂ້າງແພງຫັ້ນນະ ໂອກາດທີ່ລາຄາຈະຂຶ້ນ ຫຼືວ່າຈະລ່ວງເນີ້ຍ ມັນກະມີຢູ່ລະເນາະ ທີ່ວ່າໃຫ້ເຮົາເກັງກຳໄລໄດ້ງ່າຍ. ສະນັ້ນເນາະ ເວລາທີ່ວ່າເຮົາເຂົ້າເນາະ ຫຼືວ່າເວລາທີ່ເຮົາຈັບຈັງຫວະໃນສ່ວນຂອງຕະຫຼາດເນາະ ກະຢາກຈະໃຫ້ເນັ້ນເອົາເນາະ ໃຫ້ເນັ້ນເບິ່ງຕາມຖານຕາມໂຊນເອົາເນາະ ໃນສ່ວນຂອງຮູບແບບຕະຫຼາດເນາະ ໂດຍສະເພາະທີ່ເຮົາໃຊ້ທາມເຟຣມໃນ 1 ນາທີນີ້ເນາະ ກໍຄືຢາກໃຫ້ເນັ້ນເບິ່ງຈາກຈຸດໂຊນເນາະ ເບິ່ງຈາກຖານແທ້ໆ. ຖ້າວ່າໃນກໍລະນີທີ່ວ່າໃນຖານຂອງຕະຫຼາດເນາະ ຄ່ອນຂ້າງວ່າເລີ່ມເນາະ ລາຄາເລີ່ມໃກ້ກັນເນາະ ທັງລາຄາຊື້ແລ້ວກໍລາຄາຂາຍເນາະ ທີ່ຊິເຖິງການປິດໂຕຂຶ້ນ ຫຼືວ່າໂຕລົງນັ້ນເນາະ ເຮົາກະຊະລໍໄວ້ກ່ອນເນາະ ບໍ່ຊັ້ນມັນກະຈະກົດດັນລາຄາເຮົາເນາະ. ແຕ່ວ່າໂດຍພາບລວມຂອງຕະຫຼາດເນາະ ໂດຍທີ່ເຮົາເນັ້ນຈັບຈັງຫວະ ຫຼືວ່າເຮົາເລີ່ມຢູ່ດົນກັບຕະຫຼາດໄປເນາະ ເຊັ່ນວ່າເຮົາເທຣດສະປອດເນາະ ຫຼືວ່າລົງທຶນໃນລາຄາເນາະ ທີ່ເຮົາໃຊ້ແບບຈັບຈັງຫວະ 30 ນາທີເບາະ ຫຼືວ່າຫຼັກ 1 ຊົ່ວໂມງຂຶ້ນເບາະເນາະ ໂດຍພາບລວມເຮົາຈະມີກຳໄລຫຼາຍກວ່າທີ່ເຮົາຈະຂາດທຶນເນາະ ໂດຍທີ່ວ່າຕິດຕາມເບິ່ງຈັງຫວະຕະຫຼາດ ແລ້ວກໍເຂົ້າຊື້ຕາມໆໄປເນາະ. ຖືວ່າຮອບນີ້ກະກຳໄລ 700,000 800,000 ເນາະ ກໍຄຸ້ມຄ່າລະເດພວກເຈົ້າເນາະ ເຂົ້າມາໃນຊ່ວງນີ້ ມາທັນຢູ່ໃນຊ່ວງນີ້ເນາະ. ແລ້ວກໍສຳລັບໃນຊ່ວງນີ້ເນາະ ກໍຖືວ່າເປັນໂອກາດທີ່ຈະເຂົ້າຊື້ໄດ້ເລີຍເນາະ. ມາ ອໍເດີນີ້ເຮົາກໍຈະຢຸດກັນເນາະ ສຳລັບໃນຊ່ວງນີ້ ເລີ່ມຫຼຸດຖານມາບັດນີ້ ແຕ່ກໍຍັງເຂົ້າກອບຊື້ໄດ້ຢູ່ເນາະ. ເວລາເຮົາຍັງເຫຼືອຢູ່ທີ່ 6 ນາທີເນາະ. ນີ້ແຫຼະພວກເຈົ້າເນາະ ເປັນຫຍັງເນາະ ຈຶ່ງວ່າຮູບແບບຕະຫຼາດເນີ້ຍສຳຄັນ ແລ້ວກໍໃນຕາມເກນທີ່ເຮົາຈະເຂົ້າເນີ້ຍ ມັນຈຶ່ງສຳຄັນຫຼາຍເນາະ ເພາະວ່າເວລາທີ່ເຮົາເບິ່ງຕາມເກນນະ ເຮົາຈະໄປຕາມກັບກຸ່ມນັກລົງທຶນເນີ້ຍເປັນຈຳນວນຫຼາຍ. ສະນັ້ນເນາະ ຄັ້ງໜຶ່ງເນີ້ຍ ເຮົາກະເວລາເຂົ້າເນາະ ອາໄສເນາະ ບໍ່ຕ້ອງຢູ່ດົນເນາະເດ ຄືໃນຊ່ວງນີ້ເຮົາຢູ່ມາຫ້າອໍເດີເນາະ ຖ້າວ່າອໍເດີນີ້ເນາະ ບວກກັບຕະຫຼາດເນາະ ເລີ່ມບໍ່ຈຳຖານເນາະ ແຕ່ວ່າເຮົາຍອມຮັບຄວາມສ່ຽງບໍ່ໄດ້ເດ ເຮົາກໍກິນງາບໄປແລ້ວເດເນາະ ສາມອໍເດີຊີ້ນະເນາະ. ສະນັ້ນເນາະ ເວລາທີ່ເຮົາເຂົ້າເນີ້ຍ ພະຍາຍາມເນາະ ເນັ້ນແທ້ໆເນາະ ບໍ່ຕ້ອງຢູ່ດົນເນາະ. ບວກກັບຕາມເກນຕາມແຮງເນາະ ອໍເດີນີ້ເຮົາຈະຊື້ໄປຮອບໜຶ່ງເນາະ ແລ້ວກໍຢຸດກັນເນາະ ສຳລັບໃນຊ່ວງນີ້ ຖືວ່າສຳລັບໃນອໍເດີນີ້ເນາະ ສຳລັບທາມເຟຣມ 5 ນາທີ ຂໍໂທດເນາະ ສຳລັບທາມເຟຣມໃນ 1 ນາທີນີ້ກໍຖືວ່າວິນເຣດ 95 ຢູ່ເນາະ ສຳລັບອໍເດີນີ້ ພະຍາຍາມເນາະ ເນັ້ນຈັບຈັງຫວະເອົາ ໂດຍທີ່ວ່າເຮົາຢາກຈະຖືຄອງໄວ້ນີ້ເນາະ ເຮົາຢາກຈະຖືຄອງໄວ້ນີ້ນີ້ ເຮົາເນັ້ນເລີຍເນາະ ເຮົາເນັ້ນເບິ່ງຈາກພາບລວມຕະຫຼາດ ແລ້ວກໍລໍຊື້ໃນລາຄາທີ່ຕ່ຳໄວ້ໂລດເນາະ ລໍຊື້ໃນລາຄາທີ່ຕ່ຳໄວ້ໂລດ ແລ້ວກໍລໍຂຶ້ນໄປໃນລາຄາທີ່ສູງ ແລ້ວກໍ stop loss ເນາະ. ເບິ່ງວ່າຈະດັນລາຄາທັນບໍ່ ໃນສ່ວນຂອງ ສາມ ສອງ ໜຶ່ງ ໃນສ່ວນຂອງສຸດທ້າຍ. ໂອເຄ ໂອເຄເນາະ ດຽວຮອບນີ້ເນາະ ດຽວເຮົາຈະ ສະບາຍດີ ເຈີກັນໄວ້ກ່ອນເນາະ. ໂອເຄເນາະ ດຽວຈະເຈີກັນໄວ້ກ່ອນເນາະ ດຽວໄວ້ພໍ້ກັນໃນຮອບຂອງ 7 ໂມງອີກຄັ້ງໜຶ່ງເນາະ. ຖືວ່າມື້ນີ້ນີ້ຈະເປັນມື້ຮັບຜິດຊອບຂອງທີມງານຂ້ອຍເນາະ ກໍຈະມີທາງມາສເຕີລອຍ ມີທາງຄຳເທີນ ມີທາງເທຣດເດີພັດເນາະ ແລ້ວກໍມີທາງເທຣດເດີເຈມຈິ ມີທາງເທຣດເດີກ້າວເນາະ ຈະມີແຕ່ຄົນຕຶງໆເລີຍເນາະ ໃນການເກັງກຳໄລ ແລ້ວກໍໃນການຫາເງິນໃນຕະຫຼາດເນາະ ໃນທຸກຄູ່ເງິນເລີຍ. ສະນັ້ນເນາະ ຢາກໃຫ້ທຸກຄົນເນາະ ຕິດຕາມໂມງມີດຕິ້ງໄວ້ເນາະ ຕັ້ງແຕ່ 8 ໂມງເປັນຕົ້ນໄປເນາະ ຈົນເຖິງ 12 ໂມງຕອນແລງ ຕອນຄືນນີ້ເນາະ. ໃຜທີ່ວ່າມີແນວໂນ້ມ ມີແນວທາງຢາກຫາເງິນ ຫຼືວ່າຢາກເກັບກຳໄລ ກະສາມາດເຂົ້າມາສຶກສານຳພວກຂ້ອຍໄດ້ເນາະ. ໃນຮອບຕໍ່ໄປນີ້ຍັງຈະແມ່ນຂ້ອຍຢູ່ເນາະ ແຕ່ວ່າໃນຮອບຂອງ 20 ໂມງເນາະ ຈະເປັນເທຣດເດີເຈມຈິເນາະ ແລ້ວກໍ 21 ໂມງຈະເປັນມາສເຕີລອຍ ແລ້ວກໍ 22 ໂມງຈະເປັນເທຣດເດີກ້າວເນາະ ແລ້ວກໍ 23 ໂມງຈະເປັນເທຣດເດີຄຳເພີນເນາະ. ກະສາມາດຕິດຕາມເນາະ ແລ້ວກໍສຶກສານຳເຂົາເຈົ້າໄດ້.